ນະມັດຖຸ ລັດຕະນະຕະຍັດສະ ຂໍຄວາມນອບນ້ອມຂອງຂ້າພະເຈົ້າຈົ່ງມີແດ່ພະລັດຕະນະໄຕ. ອະພິວັນທະນານ້ອມພະຈອມໄຕອັນລ້ຳຄ່າ ພະພຸດທາຜູ້ໂລກຕັ້ງເປັນອົງແກ້ວໜ່ວຍປະຖົມ. ອະພິວາດກາບກົ້ມພະທຳສ່ອງຜ່ອງໃສ ເລີດວິໄລງາມງົດດັ່ງສຸລີແຍງພື້ນ ຜູ້ເປັນຜືນນາບຸນລົ້ນ ພະສັງໂຄອົງເອກ ວັນທະນານົບໄຫວ້ຂະມາກົ້ມກາບການ. ຂໍຖວາຍຄວາມເຄົາລົບພະເຖລານຸເຖລະ ເພື່ອນສາທະມິກທຸກຮູບທຸກອົງ. ຂໍຄວາມສຸກຄວາມຈະເລີນຈົ່ງບັງເກີດມີແກ່ຍາດໂຍມໝົດສູ່ຜູ້ສູ່ຄົນ ຕະຫຼອດເຖິງນ້ອງນ້ອຍຫຼານນ້ອຍນັກຮຽນທີ່ໄດ້ສະຫຼະເວລາມາຮ່ວມກັນຟັງທຳ. ລຳດັບຕໍ່ໄປຮ່ວມກັນຟັງທຳດ້ວຍຄວາມເຄົາລົບ. ປາໂປ ປິ ປັດສະຕິ ພັດທະລັງ ຍາວະ ປາປັງ ນະ ປັດສະຕິ. ຍະຖາ ຈະ ປັດສະຕິ ປາປັງ ອະຖະ ປາປານິ ປັດສະຕິ. ພັດທະໂລ ປິ ປັດສະຕິ ປາປັງ ຍາວະ ພັດທະລັງ ນະ ປັດສະຕິ. ຍະຖາ ຈະ ປັດສະຕິ ພັດທະລັງ ອະຖະ ພັດທະລານິ ປັດສະຕິ. ຄາຖານີ້ ພະສຳມາສຳພຸດທະເຈົ້າໄດ້ຕັດໄວ້ໃນຄຳພີຂຸດທະກະນິກາຍທຳມະບົດ. ແຕ່ໃນສ່ວນເບື້ອງຕົ້ນກໍຂໍອະນຸໂມທະນາບຸນນຳຍາດຕິທຳເໝິດສູ່ຜູ້ສູ່ຄົນ, ເຈົ້າພາບເຈົ້າສັດທາທີ່ນຳເຂົ້າປາອາຫານຫວານຄາວ ເຂົ້າມາຖວາຍແກ່ຄະນະພະເຈົ້າພະສົງ ທີ່ງານປະຕິບັດທຳວັດປະທຸມທອງ ບ້ານຝາງຖານໃຕ້ ເມືອງໂຂງເຊໂດນ ໃນການລະຄັ້ງນີ້. ໂດຍສະເພາະແລ້ວມື້ນີ້ກະຍາດຕິທຳບ້ານຝາງຖານໃຕ້ ແລະກະບ້ານໃກ້ເຮືອນຄຽງ ທີ່ໄດ້ມາຊ່ອຍເຫຼືອກັນເຮັດເຂົ້າປາອາຫານ ມາຕ້ອນຮັບຂັບສູ່ຄູບາອາຈານທີ່ເດີນທາງມາຈາກນະຄອນຫຼວງວຽງຈັນ ຫຼືເດີນທາງມາຈາກທິດຕ່າງໆ. ການກະທຳກຸສົນຄຸນງາມຄວາມດີ ເປັນສິ່ງທີ່ທຸກຄົນຄວນເຮັດ ເພາະວ່າພະສຳມາສຳພຸດທະເຈົ້າຕັດໄວ້ແບບນີ້ວ່າ ປຸນຍານິ ປະລະໂລກັດສະມິງ ປະຕິດຖາ ໂຫນຕິ ປານິນັງ. ບຸນທັງຫຼາຍເທົ່ານັ້ນເປັນທີ່ເພິ່ງຂອງໝູ່ສັດໃນໂລກໜ້າ. ປັດຈຸບັນນີ້ກໍເປັນໂລກໜ້າຂອງອະດີດ, ອະນາຄົດກໍເປັນໂລກໜ້າຂອງປັດຈຸບັນ. ສະນັ້ນ ປັດຈຸບັນນີ້ບຸກຄົນໃດກໍຕາມໄດ້ທີ່ເພິ່ງ ເກີດມາເປັນຄົນຜູ້ຮັ່ງຕັງມີ, ມີອະໄວຍະວະສົມບູນ, ມີສະຕິປັນຍາດີ, ມີເຂົ້ານ້ຳຊ້ຳປາ, ເຄື່ອງອຳນວຍຄວາມສະດວກຕ່າງໆ ດຳເນີນໄປໄດ້ດ້ວຍດີ, ບຸກຄົນນັ້ນກໍຊື່ວ່າມີບຸນໃນອະດີດທີ່ເຮັດໄວ້ມາເປັນທີ່ເພິ່ງໃນໂລກນີ້. ຖ້າຫາກບຸກຄົນໃດກໍຕາມ ກະທຳກຸສົນຄຸນງາມຄວາມດີຢ່າງໃດຢ່າງໜຶ່ງໃນໂລກນີ້, ແນ່ນອນບຸນກຸສົນທັງຫຼາຍເຫຼົ່ານັ້ນກະຈະຕາມໄປເປັນທີ່ເພິ່ງຂອງພວກເຮົາໃນໂລກໜ້າເຊັ່ນດຽວກັນ. ແຕ່ປາກົດວ່າບຸນກໍຕາມ ບາບກໍຕາມ ມັນບໍ່ຂີ່ຊ້າງສູບຢາມາ ແມ່ນບໍ່ແມ່ໃຫຍ່? ບຸນກໍບໍ່ຂີ່ຊ້າງສູບຢາມາ, ບາບກໍບໍ່ຂີ່ຊ້າງສູບຢາມາ. ເມື່ອບຸນເມື່ອບາບບໍ່ເຫັນເປັນໂຕເປັນຕົນແບບນັ້ນ, ບໍ່ສົ່ງຜົນໄວຂະໜາດນັ້ນ, ຄົນທັງຫຼາຍກໍເລີຍເຫັນຄວາມດີວ່າເປັນຄວາມຊົ່ວຢູ່, ເຫັນຄວາມຊົ່ວວ່າເປັນຄວາມດີຢູ່, ແມ່ນບໍ່? ຫຼາຍໆຄົນກໍເລີຍຄິດແບບນີ້. ບາງຄົນເຂົ້າວັດແຕ່ນ້ອຍແຕ່ນີ, ໃຫ້ທານຢູ່ຕະຫຼອດ, ຊ່ວຍເຫຼືອເກື້ອກູນວັດວາສາສະໜາຢູ່ຕະຫຼອດ, ແຕ່ປາກົດວ່າກໍຍັງບໍ່ລ່ຳບໍ່ລວຍອີ່ຫຍັງ. ແຕ່ບາງຄົນບໍ່ໄດ້ເຮັດຫຍັງເລີຍ, ບໍ່ໄດ້ສ້າງນ້ຳກະທຳບຸນເລີຍໃນປັດຈຸບັນນີ້, ແຕ່ກັບລວຍຂຶ້ນ, ລວຍຂຶ້ນ, ເປັນຜູ້ຮັ່ງຕັງມີຂຶ້ນເລື້ອຍໆ. ມັນຄືເປັນແບບນັ້ນເນາະ. ຫຼາຍໆຄົນກໍທໍ້ແທ້ໃຈ. ພວກຍາດໂຍມເດ້ ທໍ້ແທ້ໃຈບໍ່? ເຂົ້າວັດເຂົ້າວາແລ້ວບໍ່ລ່ຳບໍ່ລວຍນີ້ ທໍ້ແທ້ໃຈບໍ່? ຖືກເລກລາງວັນທີໜຶ່ງກໍບໍ່ຖືກເນາະ. ມັນເປັນຈັ່ງຊີ້ເດີຍາດໂຍມເດີ, ເປັນຈັ່ງຊີ້. ອາດຕະມາຊິເລົ່າເລື່ອງໜຶ່ງສູ່ຟັງ. ອັນນີ້ເລື່ອງອາດຕະມາແຕ່ງຂຶ້ນມາເດີ້ ເປັນເລື່ອງແຕ່ງຂຶ້ນມາ ເພື່ອຈະສື່ໃຫ້ຮູ້ທຳມະ. ມີໂຍມຄົນໜຶ່ງ ລາວຢູ່ແຂວງຜົ້ງສາລີ. ປາກົດວ່າລາວເປັນຄົນມັ່ງຄັ່ງລ່ຳລວຍຫຼາຍ ແຕ່ວ່າເຮັດຄວາມຊົ່ວທຸກຢ່າງເລີຍ. ຂ້າຄົນກະເຮັດ, ຢາກຂ້າໃຜລາວກະຂ້າ, ລາວບໍ່ພໍໃຈຜູ້ໃດລາວກະຂ້າ, ລາວຢາກທຸບຕີໃຜລາວກະເຮັດ, ຢາກລັກຂະໂມຍສໍ້ໂກງຂອງໃຜລາວກະເຮັດ, ຢາກໄດ້ດິນດອນຕອນຫຍ້າໃຜລາວກະເຮັດ, ຄ້າອາວຸດສົງຄາມ, ຄ້າຢາເສບຕິດ, ຄ້າປະເວນີ, ເຮັດທຸກຢ່າງທີ່ຜິດກົດໝາຍ ແຕ່ວ່າລ່ຳລວຍເນາະ. ຢາກຕີໃຜລາວໄປຕີ, ຢາກທຸບໃຜລາວໄປທຸບ, ຢາກຂ້າໃຜລາວໄປຂ້າ, ຢາກໄດ້ດິນດອນຕອນຫຍ້າໃຜລາວໄປສໍ້ໂກງເອົາໄດ້ໝົດ. ແຕ່ວ່າພໍຢູ່ມາມື້ໜຶ່ງ ປາກົດວ່າຕຳຫຼວດກໍສືບສາວລາວເລື່ອງທັນ, ກໍພະຍາຍາມຈະໄປຈັບກຸມໂຕລາວ. ພວກທີ່ຖືກລາວບຽດບຽນ, ຖືກຂ້າ, ຖືກແກ່ງ, ຖືກຍາດແຍ່ງເອົາດິນດອນຕອນຫຍ້າ ກໍພາກັນລຸກຮືຂຶ້ນ ຊິຂ້າລາວຄືກັນ. ຈຳເປັນໄດ້ໜີ, ຕັດສິນໃຈໜີ, ໜີມາຢູ່ບ້ານຝັ່ງທາງໃຕ້, ມາຢູ່ພີ້ບາດນີ້ ປ່ຽນຊື່ໃໝ່, ປ່ຽນນາມສະກຸນໃໝ່, ປ່ຽນພຶດຕິກຳໃໝ່, ໄປສັນຍະກຳ, ແປງໂສມໜ້າໃໝ່ພ້ອມ, ບໍ່ຄືເກົ່າເລີຍເນາະ. ຈາກເຄີຍຂ້າຄົນ, ເຄີຍບຽດບຽນຄົນ, ເຄີຍສໍ້ໂກງຄົນ, ມາຢູ່ບ້ານຝັ່ງທາງໃຕ້ແລ້ວ ເຂົ້າວັດ, ຟັງທຳ, ຮັກສາສິນ, ຊ່ອຍເຫຼືອຍາດຕິກາວົງສາ ບ້ານເມືອງສັງຄົມ, ຕ້ອງການຖະໜົນຫົນທາງລາວຊ່ອຍ, ລາວຂົນຊັບມານຳເດ້. ຕ້ອງການໃຫ້ເຮັດຂົວຂ້າມນ້ຳເຊ ລາວເຮັດຊ່ອຍ. ວັດວາຕ້ອງການເຮັດສິມເຮັດສາລາ ລາວຊ່ອຍເບິດທຸກຢ່າງເລີຍ. ຜູ້ໃດຂາດເຂີນມາຂໍລາວ, ລາວໃຫ້ໝົດ. ໃຫ້ທານ, ຮັກສາສິນ, ຈະເລີນພາວະນາ, ເຂົ້າວັດ, ຟັງທຳ, ຊ່ອຍເຫຼືອບ້ານເມືອງສັງຄົມ. ເຮັດແບບນີ້ຢູ່ມາເປັນ 10 ປີ 20 ປີ. ປາກົດວ່າມື້ໜຶ່ງ ລາວນອນຕາຍຢູ່ໜ້າເຮືອນຂອງລາວ. ຈັກຮອຍຂວານ, ຈັກຮອຍມີດ, ຈັກຮອຍທຸບ, ຈັກຮອຍຕີ, ມຸ່ນເໝິດໂຕລາວ, ເລືອດອາບເຕັມຢູ່ໜ້າເຮືອນຫັ້ນ. ໄທບ້ານຝັ່ງທາງຄິດວ່າຈັ່ງໃດ? ເຮັດດີບໍ່ໄດ້ດີ ແມ່ນບໍ່? ຖືກບໍ່ນີ້? ເບິ່ງແມ້ພໍ່ຕູ້ນີ້ນະ, ຂ້ອຍເຫັນລາວເຮັດດີຕະຫຼອດ, ເຂົ້າວັດດີ, ຟັງທຳດີ, ໃຫ້ທານດີ, ຮັກສາສິນດີ. ລາວບໍ່ເຄີຍເຮັດຄວາມຊົ່ວອັນໃດເລີຍ. ບ້ານເມືອງຕ້ອງການໃຫ້ຊ່ອຍເຫຼືອອີ່ຫຍັງ ລາວຊ່ອຍໝົດ. ເປັນຫຍັງລາວຄືຕາຍແບບອະນາຖາແບບນີ້? ຄິດຖືກບໍ່? ໄທບ້ານຝັ່ງທາງໃຕ້ຄິດຖືກບໍ່ແບບນີ້? ຄິດຖືກເນາະ. ຖືກຍ້ອນຫຍັງ? ຍ້ອນລາວເຫັນແຕ່ປັດຈຸບັນຂອງພໍ່ຕູ້ນີ້ແມ່ນບໍ່? ແມ່ນຫຼືບໍ່ແມ່ນພໍ່? ອ້າວ ຄົນຢູ່ຜົ້ງສາລີເດ້ນີ້ ເຂົາເຫັນຄວາມຊົ່ວຂອງລາວ ເຂົາວ່າຈັ່ງໃດ? ຄວນຕາຍແຕ່ດົນແລ້ວ ເຂົາຈະເວົ້າແບບນີ້ແມ່ນບໍ່? ອ້າວ ຕົກລົງວ່າຄົນບ້ານຝັ່ງທາງໃຕ້ກັບຄົນຜົ້ງສາລີນີ້ ເປັນຫຍັງຄືບໍ່ຄຶດຄືກັນ? ຮະ? ເພາະເຫັນບໍ່ຄືກັນ ແມ່ນບໍ່? ຄົນຜົ້ງສາລີເຂົາເຫັນອະດີດຂອງລາວ, ຄົນບ້ານຝັ່ງທາງໃຕ້ເຫັນປັດຈຸບັນຂອງລາວ. ແຕ່ຄົນເຮົານີ້ມັນຕ້ອງມີອະດີດ ຈັ່ງມີປັດຈຸບັນ, ມີຮອດປັດຈຸບັນໄດ້ ແມ່ນບໍ່? ຖືກຫຼືບໍ່ຖືກ? ຕ້ອງມີອະດີດຈຶ່ງມີປັດຈຸບັນ ແມ່ນບໍ່? ຄືກັນເລີຍຍາດໂຍມເອີຍ, ຊີວິດຂອງພວກເຮົານີ້ນະ ເຮົາເກີດມາຫຼາຍພົບຫຼາຍຊາດແລ້ວ. ເຮົາເຄີຍລັກຂອງຄົນອື່ນມາກະມີ, ເຄີຍສໍ້ໂກງຂອງຄົນອື່ນມາກະມີ, ເຄີຍຂີ້ຖີ່ມາກະມີ, ເຄີຍຂ້າສັດ, ລັກຊັບ, ປະພຶດຜິດໃນກາມ, ເວົ້າຕົວະ, ດື່ມນ້ຳເມົາ, ເຮັດຄວາມບໍ່ດີມາຫຼາຍກະມີ ແລະກະເຮັດຄວາມດີມານຳ. ບາງຄົນຄວາມດີຫຼາຍ ມາເກີດໃນພົບຊາດປັດຈຸບັນກະມັ່ງຄັ່ງລ່ຳລວຍ ມີໂພຄະສົມບັດຫຼາຍ, ແຕ່ບາງຄົນເຮັດຄວາມດີມາໜ້ອຍ ເກີດມາກະລຳບາກແດ່, ແຕ່ກະພະຍາຍາມເຮັດກຸສົນຄຸນງາມຄວາມດີ, ປາກົດວ່າບໍ່ລ່ຳບໍ່ລວຍອີ່ຫຍັງ, ຍ້ອນທານເກົ່າມັນບໍ່ສົ່ງຜົນ. ແຕ່ບາງຄົນເຂົາເຮັດທານມາດີໆ ມາພົບຊາດປັດຈຸບັນເຂົາກະມັ່ງຄັ່ງລ່ຳລວຍ, ເຮັດອີ່ຫຍັງໜ້ອຍໜຶ່ງກະລວຍ ເຂົາເຈົ້າຫັ້ນນະ. ແຕ່ວ່າປັດຈຸບັນເຂົາເຮັດຄວາມຊົ່ວ, ເຂົາເຮັດແນວບໍ່ດີ. ຖາມວ່າອະນາຄົດເຂົາຈະເປັນຈັ່ງໃດລະບັດນີ້? ເຂົາກໍຕ້ອງປະສົບທຸກແມ່ນບໍ່? ສ່ວນພວກເຮົາເອົາລະ ອາດຈະລຳບາກຂາດເຂີນແດ່, ແຕ່ວ່າພວກເຮົາກໍພະຍາຍາມສ້າງນ້ຳກະທຳບຸນຢູ່, ແນ່ນອນແຫຼະ ບຸນທີ່ເຮົາເຮັດໃນປັດຈຸບັນ ມັນກໍຈະສົ່ງຜົນໃນອະນາຄົດນະ. ພະສຳມາສຳພຸດທະເຈົ້າກໍເລີຍຕັດຄາຖານີ້ໄວ້ ປາໂປປິ ປັດສະຕິພັດທະລັງ ຍາວະປາປັງນະປັດຈະຕິ ຍະທາຈະປັດຈະຕິປາປັງ ອະຖະພັດທະລານິ ອະຖະປາຕານິປັດສະຕິ. ຄົນຜູ້ເປັນຄົນຊົ່ວ ເປັນຄົນພານ ເມື່ອເຮັດຄວາມຊົ່ວຢູ່ ຄວາມຊົ່ວມັນຍັງບໍ່ສົ່ງຜົນ ເຂົາກໍຍ່ອມສຳຄັນຄວາມຊົ່ວນັ້ນວ່າເປັນຄວາມດີ ຕາບໃດທີ່ຄວາມຊົ່ວນັ້ນຍັງບໍ່ສົ່ງຜົນ. ແຕ່ມື້ໃດກໍຕາມ ຄວາມຊົ່ວນັ້ນໄດ້ໂອກາດສົ່ງຜົນແລ້ວ ຄົນພານນັ້ນຍ່ອມເຫັນຄວາມຊົ່ວວ່າເປັນຄວາມຊົ່ວແທ້. ຫຼາຍໆຄົນຂ້າສັດຢູ່ ລັກຊັບຢູ່ ປະພຶດຜິດໃນກາມຢູ່ ຕົວະຕົ້ມເຂົາຢູ່ ສໍ້ໂກງເຂົາຢູ່ ດື່ມນ້ຳເມົາເປັນຕົ້ນຢູ່ ແຕ່ວ່າສິ່ງທີ່ເອີ້ນວ່າຄວາມຊົ່ວເຫຼົ່ານີ້ມັນບໍ່ທັນສົ່ງຜົນ ເຂົາກໍຄິດວ່າຄວາມຊົ່ວເປັນຄວາມດີ ເຮັດໂລດ ບໍ່ເປັນຫຍັງດອກ. ຖືກບໍ່? ຈະເວົ້າແບບນີ້ແຫຼະ ເພາະຄວາມຊົ່ວມັນບໍ່ທັນສົ່ງຜົນ. ຄວາມຊົ່ວຍັງບໍ່ສົ່ງຜົນໃຫ້ຕົວເອງປະສົບຄວາມທຸກໃນໂລກນີ້ແດ່, ບໍ່ທັນສົ່ງຜົນໃຫ້ຕົວເອງເຂົ້າເຖິງອະບາຍ ທຸກຄະຕິ ວິນິບາດ ນະລົກໃນໂລກໜ້າແດ່. ຕົວເອງກໍເລີຍສຳຄັນຄວາມຊົ່ວນັ້ນວ່າເປັນຄວາມດີ ເປັນສິ່ງທີ່ຄວນເຮັດ. ມີຜູ້ຮ້າຍລູກກ່ອນມາວັດບໍ່ມື້ນີ້? ມີບໍ່? ແມ່ອອກຂ້າງໆຕົ້ນມ່ວງຫັ້ນບໍ? ຮ້າຍລູກກ່ອນມາວັດ. ຮະ? ອາດຈະມີເນາະ. ທັງໆທີ່ການຮ້າຍຄົນນີ້ນະ ດີຫຼືບໍ່ດີ? ບໍ່ດີແມ່ນບໍ່? ມັນສົ່ງຜົນໃຫ້ໄປໃສ? ໄປນະລົກ. ເກີດມາຊາດໃດຈະໄດ້ຍິນແຕ່ສຽງຮ້າຍ ສຽງດ່າ ໄດ້ຍິນແຕ່ສຽງບໍ່ດີ. ຄວາມໂກດທີ່ເກີດຂຶ້ນແລ້ວຈຶ່ງຮ້າຍນັ້ນເປັນປັດໄຈໃຫ້ເຂົາເກີດມາຊາດໃດໆຂີ້ຮ້າຍທ້າຍເປ. ແຕ່ວ່າເຮົາຍັງຍິນດີຢູ່, ຍິນດີໃນການຮ້າຍການດ່າລູກເຕົ້າ, ຍິນດີໃນການຮ້າຍການດ່າຄົນອື່ນຢູ່, ຍິນດີໃນການໂກດເຄືອງຄົນອື່ນຢູ່. ຍ້ອນຫຍັງ? ຍ້ອນເຮົາບໍ່ເຫັນວ່າມັນເປັນຄວາມຊົ່ວ, ເຫັນວ່າມັນເປັນຄວາມດີ, ເປັນສິ່ງທີ່ຄວນເຮັດຢູ່. ຍ້ອນຫຍັງ? ຍ້ອນຄວາມຊົ່ວນີ້ຍັງບໍ່ສົ່ງຜົນ. ອ້າວ ຄັນເຈົ້າດ່າໄປປຶບ ເຈົ້າຖືກທຸບຖືກຕີເລີຍ, ເຈົ້າຕົກນະລົກທັນທີເລີຍ, ກໍຈະບໍ່ມີຜູ້ໃດເຮັດຄວາມຊົ່ວເລີຍ. ແຕ່ຄວາມຊົ່ວມັນບໍ່ໄດ້ສົ່ງຜົນໄວຂະໜາດນັ້ນ, ບໍ່ໄດ້ສົ່ງຜົນໄວຂະໜາດນັ້ນ. ຄວາມດີກໍເຊັ່ນກັນ, ບໍ່ແມ່ນເຮັດປັບມັນສົ່ງຜົນປຶບເລີຍ, ມັນບໍ່ແມ່ນ. ເໝືອນກັບເຮົາປູກເຂົ້າ, ເຮັດນາກັນບໍ່? ປີນີ້ນະ ເຮັດນາຫຼາຍບໍ່? ຜູ້ໃດເຮັດຫຼາຍກວ່າໝູ່? ຢ່າລືມເດີ, ຢ່າລືມວັດລືມວາເດີ. ເວລາເຮັດນານີ້ນະ ເປັນໄປໄດ້ບໍ່ ແມ່ອອກຫວ່ານເຂົ້ານາລົງມື້ນີ້ ແລະ ຢາກກ່ຽວມື້ອື່ນນີ້ ເປັນໄປໄດ້ບໍ່? ເປັນໄປໄດ້ບໍ່? ຫວ່ານລົງມື້ນີ້ ແລະ ຢາກກ່ຽວມື້ນີ້ເລີຍເດ້ ເປັນໄປໄດ້ບໍ່? ເປັນຫຍັງມັນຄືເປັນໄປບໍ່ໄດ້? ມັນຍັງບໍ່ຮອດເວລາ, ຖືກບໍ່? ຄືກັນ, ເຮັດບຸນເຮັດບາບຄືກັນ. ບຸນບາບມັນໄດ້ເວລາແລ້ວມັນຈະສົ່ງຜົນ, ມັນຈະສົ່ງຜົນ. ຫາກມັນຍັງບໍ່ໄດ້ເວລາ, ເຈົ້າຈະໄປອ້ອນວອນຮ້ອງຂໍປານໃດກໍ ມັນກໍບໍ່ໃຫ້ຜົນເທື່ອ. ພວກເຮົາກໍເລີຍເຂົ້າໃຈວ່າ ບາບນີ້ມັນບໍ່ມີຜົນດອກ, ກໍເລີຍເຮັດຄວາມຊົ່ວຢູ່ເລື້ອຍໆ. ພໍຄວາມຊົ່ວສົ່ງຜົນແລ້ວ, ໂອ້ຍ ມັນເຜັດມັນຮ້ອນ, ເຮັດໃຫ້ບຸກຄົນເຂົ້າເຖິງອະບາຍ ທຸກຄະຕິ ວິນິບາດ ນະລົກ, ເຮັດໃຫ້ບຸກຄົນປະສົບທຸກແສນສາຫັດໃນສັງສາລະວັດ. ຕົງກັນຂ້າມເດ້ລະ, ພະພຸດທະເຈົ້າບອກວ່າ ບຸກຄົນຜູ້ເປັນຄົນດີ ເມື່ອໃດກໍຕາມຄວາມດີຍັງບໍ່ສົ່ງຜົນ, ຄົນດີນັ້ນຍ່ອມສຳຄັນຄວາມດີວ່າເປັນຄວາມຊົ່ວ. ແຕ່ມື້ໃດຄວາມດີໄດ້ໂອກາດສົ່ງຜົນ, ຄົນດີຈຶ່ງເຫັນວ່າມັນເປັນຄວາມດີແທ້. ພັດທະໂລປິ ປັດສະຕິປາປັງ ເພິ່ນວ່າ ບຸກຄົນຜູ້ເປັນຄົນດີ ເຮັດຄວາມດີຢູ່, ເມື່ອຄວາມດີຍັງບໍ່ສົ່ງຜົນ ກະຍ່ອມເຫັນວ່າມັນເປັນຄວາມຊົ່ວ. ເບິ່ງແມ້ ໃຫ້ທານຕະຫຼອດ ມັນຄືບໍ່ໃຫ້ຜົນ? ຮັກສາສິນເລື້ອຍໆ ຄືບໍ່ມີຜົນ? ພາວະນາຢູ່ເລື້ອຍໆ ຊ່ອຍເຫຼືອເກື້ອກູນພໍ່ແມ່ ພີ່ນ້ອງ ບ້ານເມືອງ ສັງຄົມ ວັດວາສາສະໜາຢູ່ເລື້ອຍໆ ມັນຄືບໍ່ສົ່ງຜົນ? ມັນບໍ່ແມ່ນຄວາມດີຕິ ເປັນຈັ່ງນີ້? ຄົນດີອາດຈະທໍ້ແທ້ໃຈ. ເພາະວ່າຄວາມດີຍັງບໍ່ສົ່ງຜົນ. ຍະຖາຈະປັດຈະຕິປາປັງ ຂໍອະໄພ ຍະຖາຈະປັດສະຕິພັດທະລັງ ອະຖະພັດທະລານິ ປັດສະຕິ ແຕ່ມື້ໃດກໍຕາມ ຄວາມດີມັນໄດ້ໂອກາດສົ່ງຜົນ ຄົນຜູ້ນັ້ນກໍຍ່ອມເຫັນວ່າມັນເປັນຄວາມດີແທ້ ຍ່ອມປະສົບຄວາມຈະເລີນ. ເວລາມັນໄດ້ໂອກາດສົ່ງຜົນມັນ ມັນບໍ່ຕ້ອງອ້ອນວອນຮ້ອງຂໍເລີຍ ມັນກໍເກີດຂຶ້ນເອງຂອງມັນນະ. ສະນັ້ນເນາະ ຍາດໂຍມກໍຢ່າທໍ້ແທ້ໃຈເດີ ຢ່າທໍ້ແທ້ໃຈຍ້ອນການເຮັດກຸສົນຄຸນງາມຄວາມດີ. ຄັນທໍ້ແທ້ໃຈ ກະແຮ່ງບໍ່ໄດ້ເຮັດກຸສົນຄຸນງາມຄວາມດີ, ບາບອະກຸສົນມັນກະແຮ່ງກຸ້ມລຸມຈິດໃຈ, ມັນກໍຈະເປັນປັດໄຈໃຫ້ພວກເຮົານີ້ປະສົບທຸກແຮ່ງຮ້າຍກວ່ານີ້ອີກເນາະ. ຄາຖານີ້ພະພຸດທະເຈົ້າສະແດງແກ່ໃຜ? ພະອົງຊົງປາລົບເທວະດາຕົນໜຶ່ງ ທີ່ສິງສະຖິດຢູ່ທີ່ເຮືອນທ່ານອະນາຖະບິນດິກະເສດຖີ. ຮູ້ຈັກບໍ່ນີ້ ອະນາຖະບິນດິກະເສດຖີ? ອະນາຖະບິນດິກະເສດຖີນີ້ເປັນເສດຖີໃຫຍ່ຢູ່ເມືອງສາວັດຖີ, ເປັນມະຫາອຸບາສົກຜູ້ອຸປະຖາກພະສຳມາສຳພຸດທະເຈົ້າ. ຈື່ຊື່ເພິ່ນເດີ ທາງຫຼັງຫັ້ນເດີ ອະນາຖະບິນດິກະເສດຖີ. ອະນາຖະບິນດິກະເສດຖີນີ້ ເພິ່ນສະຫຼະຊັບສ້າງວັດພະເຊຕະວັນ ຖວາຍແກ່ພະພຸດທະເຈົ້າພ້ອມດ້ວຍພະສົງ, ສະຫຼະຊັບເຖິງ 54 ໂກດ, ໂກດໜຶ່ງ 10 ລ້ານ, 54 ໂກດ 540 ລ້ານ, ແຕ່ວ່າມັນແພງກວ່າ 540 ລ້ານຫຼຽນອີກ. ຄວາມລາວລວຍຫຼາຍນະ, ລາວສະຫຼະຊັບເຮັດວັດ ບູຊາພະພຸດ ບູຊາພະສົງ. ຫຼັງຈາກນັ້ນນີ້ ລາວກໍນິມົນພະພຸດທະເຈົ້າກໍຕາມ ພະສົງກໍຕາມ ມາເຮືອນລາວມື້ລະ 1,000 2,000 ອົງ. ເຄີຍມີບໍ່? ບ້ານຝັງຖານໃຈມີຄູບາອາຈານມາຮອດ 1,000 ອົງ ເຄີຍມີບໍ່? ໃຫ້ມາຮອດ 100 ກ່ອນເນາະ. ປີໜ້າເດີ ມົນອາຈານວີ ມົນມາຈັກ 100 ເດີ ຂ້ານ້ອຍເດີ. ໃຫ້ຊາວບ້ານເພິ່ນດີອົກດີໃຈເນາະ. ບໍ່ຄ່ອຍເຫັນດອກພວກເຮົາ ພະນ້ອຍແມ່ນບໍ່? ໝົດເມືອງກໍຍັງຊິບໍ່ຮອດອັນ 100 ອົງນີ້ແມ່ນບໍ່? ອັນນີ້ຄືກັນແຫຼະ. ແຕ່ວ່າສະໄໝກ່ອນມັນພະຫຼາຍເດ້. ອະນາຖະບິນດິກະເສດຖີລາວກໍນິມົນມາເຮືອນລາວ ມື້ລະເປັນພັນ 2,000 ອົງ. ຄູບາອາຈານກໍເຂົ້າໄປເລື້ອຍໆ ເຂົ້າໄປເລື້ອຍໆ. ປາກົດວ່າຢູ່ເຮືອນຂອງລາວມີເທວະດາຕົນໜຶ່ງ. ເທວະດາຕົນນີ້ສິງສະຖິດຢູ່ຊຸ້ມປະຕູ. ຄັນຕອນນີ້ບ້ານເຮົາກໍຄືປະຕູໂຂງນະ ປະຕູເຂົ້າເຮືອນຫັ້ນນະ. ເວລາພະພຸດທະເຈົ້າຍ່າງເຂົ້າໄປ ເວລາພະສົງຍ່າງເຂົ້າໄປ ລາວນະຕ້ອງໄດ້ອຸ້ມລູກນ້ອຍລາວລົງຈາກຫັ້ນ. ລາວກໍເລີຍບໍ່ພໍໃຈ. ພະສົງອົງຄະເຈົ້າເຂົ້າມາເຮືອນອະນາຖະບິນດິກະເສດຖີດຸໂພດ. ເຮັດແນວໃດນໍ ພະພຸດທະເຈົ້າຈະບໍ່ມາ? ເຮັດແນວໃດນໍ ພະສົງຈະບໍ່ມາ? ມື້ໜຶ່ງ ເສດຖີເລີ່ມທຸກລົງ. ໃຫ້ທານຫຼາຍກໍທຸກໄດ້ເດີແມ່ອອກເດີ. ບໍ່ແມ່ນໃຫ້ທານແລ້ວແຮ່ງລວຍເດ້, ໃຫ້ທານທຸກກໍມີເນາະ. ຄັນຊັ້ນໃຫ້ທານແລ້ວທຸກ ກໍຢ່າໄປຄິດຫຼາຍເດີ. ຄັນບໍ່ຫາໃໝ່ມັນກໍທຸກຫັ້ນແຫຼະ. ອະນາຖະບິນດິກະເສດຖີນີ້ນະ ມີພະພຸດທະເຈົ້າເຂົ້າໄປຮັບທານປະຈຳ, ມີພະອະລະຫັນທັງຫຼາຍເຂົ້າໄປຮັບທານປະຈຳ, ແຕ່ວ່າທຸກແມ່ອອກ ຖືກຄົນໂກງ. ເຂົາຢືມເງິນໄປ 180 ລ້ານ, ຄືອາດຕະມາເວົ້ານະ ແພງກວ່າ 180 ລ້ານຫຼຽນ, ເຂົາໂກງໄປເລີຍ. ເອົາເງິນໄປຝັງໄວ້ໃກ້ໆນ້ຳ ຄ້າຍໆໃກ້ນ້ຳເຊແບບເນີ້ຍ. ຈັກມັນຕະລິງມັນພັງລົງໄດ້ຈັ່ງໃດ, ຊັບສົມບັດໜີໝົດ. ບາດມັນຊິເອົາຄືນນີ້ນະ, ມັນກະເຮັດເຮົາທຸກທາງຄືກັນໄດ໋. ຕ້ອງໃສ່ໃຈຢູ່ສະເໝີວ່າ ໂອ້ ຂ້ອຍເຄີຍລັກຂະໂມຍເຂົາມາໃນການກ່ອນ, ລັກໜ້ອຍຫຼືລັກຫຼາຍກໍຕາມ, ເມື່ອມັນສົ່ງຜົນກໍຕ້ອງເປັນແບບນີ້ແຫຼະ. ຂ້ອຍເຄີຍສໍ້ໂກງເຂົາມາແຕ່ການກ່ອນ, ມັນກໍເປັນແບບນີ້. ບໍ່ແມ່ນວ່າຂ້ອຍເຮັດຄວາມດີຢູ່ປັດຈຸບັນແລ້ວ ບາບມັນຈະບໍ່ສົ່ງຜົນ, ມັນບໍ່ແມ່ນ. ມັນໄດ້ໂອກາດມັນກໍຕ້ອງສົ່ງຜົນ. ພວກເຮົາກໍຄືຕ້ອງຍອມຮັບມັນ. ເມື່ອຂ້ອຍບໍ່ຕ້ອງການໃຫ້ຊັບຂ້ອຍເສື່ອມສິ້ນພິນາດແບບນີ້, ໜຶ່ງ ຂ້ອຍຕ້ອງບໍ່ໃຫ້ທານກະທົບຄົນອື່ນ, ບໍ່ຂ້າເຂົາມາ, ບໍ່ບຽດບຽນເຂົາມາໃຫ້ທານ, ບໍ່ຢາກໃຫ້ເຂົາເສຍໜ້າເສຍຕາແລ້ວໃຫ້ທານ. ຈື່ເດີນີ້ເດີ ຍາດໂຍມຜູ້ມັກເຂົ້າວັດເດີ, ໃຫ້ຈື່ແບບນີ້. ສອງ ຂ້ອຍຈະບໍ່ລັກຂະໂມຍສໍ້ໂກງຄົນອື່ນ. ຄັນເຈົ້າບໍ່ຢາກໃຫ້ຊັບສົມບັດທີ່ເຈົ້າມີພິນາດຊິບຫາຍນີ້ນະ, ຕ້ອງເຮັດແບບນີ້. ບາງຄົນນີ້ມີເງິນຫຼາຍ ຍາດໂຍມເອີຍ ເວລາມັນສູນເສຍມາ ອາດຈະໄຟໄໝ້ແດ່ ນ້ຳຖ້ວມແດ່ ເຈົ້າໃຫຍ່ນາຍໂຕຮິບໄປແດ່ ໂຈນລັກຂະໂມຍແດ່ ລູກເຕົ້າຫຼານເຫຼນ ພີ່ນ້ອງປ້ອງປາຍລ້າງຜານໄປແດ່ ຂ້າຕົວຕາຍກໍມີທຸກແຫ່ງ. ບາງຄົນເປັນບ້າເລີຍເນາະ. ມີເຂົາມາເວົ້າສູ່ອາດຕະມາຟັງຫວ່າງໜຶ່ງນີ້ວ່າ ພີ່ນ້ອງອາດຕະມານີ້ແຫຼະວ່າຊັ້ນ ລູກລ້າງຜານໄປ 800 ລ້ານບາດ. ເປັນຈັ່ງໃດລະແມ່ອອກ ມີເງິນ 800 ລ້ານບາດ ບໍ່ເຮັດແນວອື່ນ ຈົ່ງໄວ້ໃຫ້ລູກລ້າງຜານ 800 ລ້ານບາດນະ ກ້ຽງເລີຍວ່າຊັ້ນເດ. ແຕ່ວ່າລາວກໍຍັງພໍມີຢູ່ ແຕ່ວ່າມັນໄປແລ້ວ 800 ລ້ານບາດຫັ້ນນະ ເສຍໃຈຈົນຊິເປັນບ້າ. ໄປເຫັນຜູ້ໃດກໍຈົ່ມໃຫ້ເຂົາຟັງ ໄປເຫັນຜູ້ໃດກໍຈົ່ມໃຫ້ເຂົາຟັງ ຄວບຄຸມສະຕິອາລົມບໍ່ໄດ້ເລີຍ ຍ້ອນຄວາມສູນເສຍ. ຢາກເປັນຈັ່ງຊັ້ນບໍ່ແມ່ອອກ ແບບນີ້? ຄັນບໍ່ຢາກເປັນ ໜຶ່ງ ຂ້ອຍຈະບໍ່ໃຫ້ທານກະທົບຕົນເອງ ກະທົບຄົນອື່ນ ຄອບຄົວຂ້ອຍຈະບໍ່ເດືອດຮ້ອນໃນການໃຫ້ທານຂອງຂ້ອຍ ແລະ ຄົນອື່ນຈະບໍ່ຖືກຂ້ອຍຂ້າ ຂ້ອຍແກ່ງ ຂ້ອຍບຽດ ຂ້ອຍບຽນ ໃຫ້ໄດ້ຮັບຄວາມທຸກເພາະການໃຫ້ທານຂອງຂ້ອຍ. ຕ້ອງໃສ່ໃຈແບບນີ້. ບໍ່ແມ່ນວ່າເຮົາໃຫ້ທານເຂົາບໍ່ດີໃຈເອງ ອັນນັ້ນມັນເລື່ອງຂອງເຂົາເດ້ ບໍ່ກ່ຽວກັບເຮົາ. ບາງຄົນນີ້ຕັ້ງເປັນເດ້ ບາງຄົນເນາະ ເງິນກໍບໍ່ໄດ້ຫານຳໝູ່ຈັກກີບ ໝູ່ໄປໃຫ້ທານທຸກ. ມີບໍ່? ໄທບ້ານນັ້ນ ຝັ່ງທາງໃຕ້ມີບໍ່ຄົນແບບນີ້? ບໍ່ມີລະດີແລ້ວ ຢ່າມີເດີ. ແຕ່ບາງຄົນເປັນແບບນັ້ນ ອັນບໍ່ແມ່ນເລື່ອງຂອງເຮົາ ແຕ່ເວລາເຮົາຕ້ອງໃສ່ໃຈວ່າເຮົາຈະບໍ່ເຮັດໃຫ້ຄົນອື່ນຕ້ອງທຸກ ຕ້ອງລຳບາກໃຈ ເພາະການໃຫ້ທານຂອງເຮົາ. ລະວັງເດ້ ອັນໄປຂ້າໄກ່ມາເຮັດຕົ້ມສູ່ຍາຄູກິນຫັ້ນນະ ໄດ້ບຸນບໍ່? ໄດ້ບຸນ ແຕ່ເປັນບາບພ້ອມເດ້. ຕອນໃຫ້ທານເປັນບຸນ ຕອນຂ້າສັດເປັນບາບ. ຕາຍແລ້ວຕົກນະລົກ ຄັນຜົນຂອງການຂ້ານັ້ນສົ່ງຜົນ. ແຕ່ວ່າຜົນຂອງການໃຫ້ທານສົ່ງຜົນ ກໍລ່ຳລວຍນັ້ນແຫຼະ. ແຕ່ວ່າຊັບສົມບັດຈະພິນາດບາດນີ້ ລ່ຳລວຍປານໃດ ດຽວກໍນ້ຳຖ້ວມ. ເຫັນບໍ່ ແຖວບ້ານຄູບາສຸກອະ ແຖວອັດຕະປືເນາະ ນ້ຳປ່າ ນ້ຳເຂື່ອນແຕກແມ່ນບໍ່? ກ້ຽງອ້ອຍໆເລີຍ. ນີ້ ເຫັນບໍ່? ຄັນພວກເຮົາບໍ່ຢາກພໍ້ແບບນັ້ນ ພວກເຮົາຕ້ອງເຮັດຈັ່ງໃດ? ໜຶ່ງ ຈະບໍ່ໃຫ້ທານກະທົບຕົນເອງ ກະທົບຄົນອື່ນ. ສອງ ຈະບໍ່ລັກຊັບຄົນອື່ນ. ອະນາຖະບິນດິກະເສດຖີນີ້ນະ ລາວເຄີຍເຮັດແບບນີ້ມາໃນອະດີດນັ້ນນະ. ເມື່ອລາວບໍ່ມີສະຕິ ບໍ່ມີສຳປະຊັນຍະຂຶ້ນມາ ພົບຄົນພານຂຶ້ນມາ ຄົນພານກໍພາໄປລັກຂະໂມຍ ແມ່ນບໍ່? ເຄີຍບໍ່? ເຄີຍລັກອັນໃນອີ່ຂາໝູ່ບໍ່ພວກເຮົາ? ນ້ອຍ ນີ້ ບໍ່ນ້ອຍນອນທາງໜ້ານີ້ ເຄີຍບໍ່ລັກໃນອີ່ຂາໝູ່ນະ? ລະວັງເດີເຈົ້າເດີ. ຕອນເຮົາລັກອາດຈະລັກຂອງເລັກນ້ອຍແມ່ອອກ ແຕ່ໝູ່ທຸກໃຈຫຼາຍ. ມັນກໍເຮັດໃຫ້ພວກເຮົານີ້ຕ້ອງພັດພາກຈາກຊັບສົມບັດຫຼາຍ. ເຈົ້າລັກໃນອີ່ຂາມ ແຕ່ອາດຈະຕອນເສຍມາ ອາດຈະເສຍເປັນພັນລ້ານ ເປັນແສນລ້ານ. ອັນນີ້ເປັນຜົນຂອງມັນ. ອະນາຖະບິນດິກະເສດຖີຄືກັນ, ຕົວເອງກໍເຄີຍລັກເຄີຍຂະໂມຍມາ. ເຖິງແມ້ປັດຈຸບັນນີ້ ລາວຈະນິມົນພະພຸດທະເຈົ້າເຂົ້າເຮືອນຕະຫຼອດ, ພະອະລະຫັນເປັນພັນໆອົງເຂົ້າເຮືອນຕະຫຼອດ. ໄດ້ບຸນບໍ່ນີ້? ເປັນບຸນບໍ່? ເປັນບຸນທີ່ຍິ່ງໃຫຍ່ເລີຍແຫຼະ. ແຕ່ວ່າຄວາມຊົ່ວມັນບໍ່ລືມເຈົ້າ. ເຈົ້າອາດຈະລືມຄວາມຊົ່ວໄປເບິດແລ້ວ, ແຕ່ຄວາມຊົ່ວບໍ່ເຄີຍລືມເຈົ້າ. ມັນກໍຕາມລ້າງຕາມຜານລາວ. ສຸດທ້າຍລາວທຸກ, ລາວທຸກຫັ້ນນະ. ຢູ່ມາມື້ໜຶ່ງລາວທຸກ, ພະພຸດທະເຈົ້າເຂົ້າໄປເຮືອນລາວ, ທ່ານເສດຖີ, ທ່ານກໍຍັງໃຫ້ທານຄືເກົ່າຢູ່ບໍ່? ໂດຍ ໃຫ້ຄືເກົ່າຂ້ານ້ອຍ, ແຕ່ວ່າອາຫານຂອງຂ້ານ້ອຍມັນເສົ້າໝອງ ເສົ້າໝອງດຽວນີ້. ເຂົ້າກໍເມັດຫັກໆ ເມັດດີໆ ຊື້ບໍ່ໄດ້ແລ້ວ, ຊື້ມາໃຫ້ທານບໍ່ໄດ້ແລ້ວ. ອາຫານດີໆກໍຊື້ບໍ່ໄດ້ແລ້ວ, ເຫຼືອແຕ່ນ້ຳຜັກກາດດອງ. ໄອ້ຕອນຜັກກາດດອງມັນຍັງບໍ່ໃຫ້ບໍ່ໄດ້ແລ້ວນະດຽວນີ້. ສະເພາະພະເຂົ້າມາເຮືອນມື້ລະເປັນພັນສອງພັນ ແລະຄົນຍາກຈົນອະນາຖາກໍມື້ລະເປັນຮ້ອຍໆເປັນພັນ ເຂົ້າມາເຮືອນລາວຫັ້ນນະ. ໃຫ້ທານຄືເກົ່າບໍ່ໄດ້ແລ້ວ ທຸກລົງ. ເທວະດາໄດ້ໂອກາດແລ້ວບັດນີ້. ຕອນລາວຍັງລວຍ ຂ້ອຍໄປເວົ້າລາວກໍບໍ່ຟັງ. ຕອນນີ້ແຫຼະລາວທຸກແລ້ວ, ຂ້ອຍຊິໄປບອກໃຫ້ລາວເຊົາໃຫ້ທານ ວ່າຊັ້ນ. ໃຫ້ພະສົງອົງຄະເຈົ້າບໍ່ເຂົ້າມາເຮືອນຫຼັງນີ້, ເພາະລາວຕ້ອງຂົນລຸກຂຶ້ນຂົນລຸກລົງຢູ່, ລາວລຳບາກ. ຕົກກາງຄືນມາລາວກໍໄປເຫາະຢູ່ໃນຫ້ອງຂອງທ່ານເສດຖີ, ອະນາຖະບິນດິກະເສດຖີ. ອະນາຖະບິນດິກະເສດຖີເຫັນເທວະດາເປັ່ງປະກາຍຢູ່. ຄັນພວກເຮົາເຫັນແນວນັ້ນເຮັດຈັ່ງໃດພວກເຮົາ? ເປີດປະຕູກໍບໍ່ທັນພຸ້ນແຫຼະເນາະ, ຢ້ານໂດດປ່ອງອ້ຽມພວກເຮົາ. ແຕ່ວ່າເຂົາເປັນເລື່ອງທຳມະດາ, ເຫັນເຜດ, ເຫັນຜີ, ເຫັນເທວະດາ ເປັນເລື່ອງທຳມະດາຂອງເຂົາສະໄໝກ່ອນ, ເຂົາບໍ່ຢ້ານຄືພວກເຮົາ. ໄອ້ພວກເຮົານີ້ນະ ແມ່ຕູ້ເລົ່າເລື່ອງຜີໃຫ້ຟັງແຕ່ຍັງນ້ອຍພຸ້ນ. ມຶງຢ່າໄປໃດ໋, ຜີໂພງກິນຕັບມຶງໃດ໋ ພຸ້ນນະ. ມັນກໍຢ້ານລະບໍ່ເດັກນ້ອຍເນາະ ແມ່ນບໍ່? ຢ່າໄປເດ້ນ້ຳເຊນະ ຜີພາຍລາກມຶງລົງນ້ຳມັນເດ້ ເພິ່ນວ່າ ໂຕເງືອກກິນ ເອົາມຶງໄປກິນເດ້ ຕາຍແລ້ວ ເດັກນ້ອຍມັນກໍຢ້ານຜີແລ້ວບັດນີ້ ໃສ່ມັນໄປວຽກບໍ່ກ້າໄປແລ້ວບັດນີ້ ຢ້ານຜີ. ມັນກໍເລີຍຖືກປູກຝັງມາແຕ່ນ້ອຍ. ສະໄໝກ່ອນເຂົາບໍ່ປູກຝັງແບບນັ້ນ ກໍເລີຍບໍ່ຢ້ານກັນ. ເທວະດາເຫາະລົງມາ ທ່ານເສດຖີກໍຖາມເລີຍ ທ່ານເປັນໃຜ? ເທວະດາຕົວນັ້ນກໍບອກວ່າ ຂ້ອຍເປັນເທວະດາ ສິງສະຖິດຢູ່ໜ້າເຮືອນເຈົ້ານີ້ແຫຼະ. ເຈົ້າມາເຮັດຫຍັງ? ຂ້ອຍຊິມາໃຫ້ໂອວາດເຈົ້າ. ແມ່ນຫຍັງໂອວາດຂອງທ່ານ? ລອງເວົ້າມາເບິ່ງດູ. ທ່ານເສດຖີເອີຍ ວ່າຊັ້ນ ນັບຕັ້ງແຕ່ເຈົ້າໃຫ້ທານກັບພະສະມະນະໂຄດົມ ນັບຕັ້ງແຕ່ເຈົ້າໃຫ້ທານກັບພະສົງມານີ້ນະ ພະສົງມາເຮືອນເຈົ້າຕະຫຼອດເລີຍ. ເຈົ້າກໍເລີຍທຸກຍາກລົງ. ຄັນມື້ນີ້ເຈົ້າເຊົາໃຫ້ທານ, ງົດການໃຫ້ທານແກ່ພະສະມະນະໂຄດົມ, ແກ່ສາວົກຂອງລາວ, ເຈົ້າຈະມັ່ງຄັ່ງລ່ຳລວຍຄືເກົ່າ. ຄັນເທວະດາມາບອກ ຊິເຮັດຈັ່ງໃດເຮົາ? ຄັນສົມມຸດວ່າເທວະດາມາບອກ ບໍ່ຕ້ອງໄປເລີຍເດີ ນຳອາຈານວີຊິທຸກ, ໃຫ້ເຊົາຊະ ຈັ່ງຊິລວຍ, ເຮັດຈັ່ງໃດແມ່ອອກ? ໂອ້ ກໍຊິຄິດໃໝ່ເລີຍເນາະ. ໄປບໍ່ນໍ ນຳອາຈານວີນີ້ເນາະ, ກໍຊິວ່າເດ້ນີ້ ຄັນເທວະດາມາທວງ. ເທວະດາຍັງບໍ່ປານໃດ, ອັນໝໍດູມາທວງແມ່ອອກນີ້ໄປໂລດ ອາດຕະມາເບິ່ງນີ້ ແມ່ນບໍ່? ຄູບາອາຈານເທດເອົາແທ້ເອົາວ່າບໍ່ເຊື່ອ, ໝໍດູທວງເທື່ອດຽວແມ່ອອກ ຂາຍນາ ຂາຍສວນ ຂາຍເຮືອນພຸ້ນນະ ໄປແກ້ບະແກ້ບົນອັນນັ້ນນະ. ມາ ພວກເຮົາສ່ຳມາປຶກແທ້ ພວກເຮົານີ້ ປຶກບໍ່ ແມ່ຂາວ? ປຶກເນາະ. ນີ້ ນ້ອງນ້ອຍນັກຮຽນເພິ່ນກໍບອກວ່າປຶກ. ອັນຊັ້ນເດີ ໃຫ້ເຮົານີ້ຕ້ອງມີສັດທາຢ່າງລົງໝັ້ນໃນພະພຸດ ພະທຳ ພະສົງ, ໃຫ້ເຊື່ອບຸນເຊື່ອບາບ ເຊື່ອກຳ, ຢ່າໄປເຊື່ອມົງຄົນຕື່ນຂ່າວ, ຢ່າໄປເຊື່ອໝໍດູໝໍເດົາອີ່ຫຍັງ, ໃຫ້ເຊື່ອກຳ ເຊື່ອຜົນຂອງກຳ. ອັນນີ້ເທວະດານີ້ມາເວົ້າກັບທ່ານເສດຖີ. ຫວັ່ນໄຫວບໍ່ລະທ່ານເສດຖີ? ມີສັດທາຢ່າງລົງໝັ້ນໃນພະພຸດ ພະທຳ ພະສົງແລ້ວ ບໍ່ຫວັ່ນໄຫວຈັກໜ້ອຍ. ກໍເລີຍຖາມເທວະດາຄືນວ່າ ໝົດເທົ່ານີ້ບໍ່ໂອວາດຂອງເຈົ້າ? ແມ່ນ ໝົດເທົ່ານີ້. ທັງໆທີ່ທ່ານເສດຖີນີ້ນິມົນພະສົງເຂົ້າມາເຮືອນມື້ລະເປັນພັນສອງພັນອົງ, ມີພະພຸດທະເຈົ້າເຂົ້າມາຕະຫຼອດ, ພະອະລະຫັນເຂົ້າມາຕະຫຼອດ. ເທວະດານັ້ນໜ້າຈະຊື່ນຊົມຍິນດີແມ່ນບໍ່? ລາວບໍ່ໄດ້ເຮັດຫຍັງ, ລາວແຄ່ຊື່ນຊົມຍິນດີ, ລາວໄດ້ບຸນຕະຫຼອດແຫຼະ, ລາວຈະມີແຕ່ຄວາມສຸກ, ມີແຕ່ຄວາມຈະເລີນ, ແຕ່ລາວບໍ່ເຮັດ, ບໍ່ຟັງທຳ, ບໍ່ໄຫວ້ພະເຈົ້າພະສົງ, ບໍ່ອະນຸໂມທະນາທານນຳໝູ່ຊ້ຳ. ທ່ານເສດຖີກໍເລີຍໄລ່ໃຫ້ໜີເລີຍ. ຄັນຊັ້ນເຈົ້າໜີຈາກເຮືອນຫຼັງນີ້ດຽວນີ້ເລີຍ, ລາວວ່າ. ຄົນອັນຕະພານຄືເຈົ້າ, ເທວະດາອັນຕະພານຄືເຈົ້າ, ບໍ່ຕ້ອງຢູ່ເຮືອນຂ້ອຍ, ໜີໄປບ່ອນອື່ນ. ຜູ້ມີສີນໄລ່ໄດ້ໜີ, ໜີໄປກໍບໍ່ມີທີ່ເພິ່ງພາອາໄສ. ເຂົ້າໄປຫາທ້າວຈາຕຸມມະຫາລາດ, ເຂົາກໍບໍ່ຊ່ອຍ. ເຂົ້າໄປຫາທ້າວສັກກະເທວະລາດ, ທ້າວສັກກະເທວະລາດກໍບໍ່ຊ່ອຍ. ມີແຕ່ບອກອຸບາຍໃຫ້ວ່າໃຫ້ເຈົ້າໄປນຳຊັບທີ່ຖືກເຊາະເຈື່ອນລົງໄປໃນນ້ຳນັ້ນ ແລະກໍຖືກເຂົາໂກງລາວໄປນັ້ນ ເອົາມາຄືນໃຫ້ລາວ. ຊັບທີ່ບໍ່ມີເຈົ້າຂອງຢູ່ໃຕ້ມະຫາສະໝຸດກໍມີຢູ່, ເຈົ້າຈົ່ງເອົາຊັບເຫຼົ່ານັ້ນໄປກອງໄວ້ເຮືອນຂອງລາວ ແລ້ວໄປຂໍຂະມາລາໂທດລາວ. ເທວະດານັ້ນຈຳເປັນໄດ້ໄປເອົາຊັບຂອງລາວຄືນມາໃຫ້ໝົດ, ມາກອງໄວ້ໃນຄັງຂອງລາວ ແລ້ວກໍໄປຂໍໂທດລາວຄືເກົ່າ. ກໍໄປບ່ອນເກົ່ານັ້ນແຫຼະ, ໄປຫ້ອງທີ່ລາວນອນນັ້ນແຫຼະ, ມາຄືເກົ່າ. ເຈົ້າມາເຮັດຫຍັງອີກ? ທ່ານເສດຖີ, ຂ້ອຍເປັນຄົນໂງ່ເຂົາ, ມັນເປັນເທວະດາຜູ້ໂງ່ເຂົາ, ຜິດພາດໄປແລ້ວ, ມາຂໍຂະມາລາໂທດເຈົ້າ, ວ່າຊັ້ນ. ເຈົ້າຈົ່ງອົດໂທດໃຫ້ຂ້ອຍເດີ, ຂ້ອຍເອົາເງິນມາ ເອົາທອງມາໄວ້ຄັງຂອງເຈົ້າໝົດແລ້ວ, ວ່າຊັ້ນ. ບໍ່, ເພິ່ນວ່າ. ຄັນເຈົ້າບໍ່ຂໍໂທດພະສຳມາສຳພຸດທະເຈົ້າຜູ້ເປັນບິດາຂອງຂ້ອຍ, ຂ້ອຍບໍ່ຍົກໂທດໃຫ້. ຄວາມຈິງແລ້ວເພິ່ນບໍ່ໄດ້ຖືໂທດໂກດເຄືອງອີ່ຫຍັງດອກ, ແຕ່ວ່າຢາກໃຫ້ເທວະດາເຂົ້າໄປຫາພະພຸດທະເຈົ້າເພື່ອໃຫ້ໄດ້ຟັງທຳ. ກໍຕົກລົງ, ເທວະດາກໍຕົກລົງເຂົ້າໄປເຝົ້າພະພຸດທະເຈົ້າພ້ອມກັບອະນາຖະປິນດິກະເສດຖີ. ອະນາຖະປິນດິກະເສດຖີກໍເລົ່າເລື່ອງລາວທັງໝົດໃຫ້ຟັງວ່າ ເທວະດາຕົນນີ້ນີ້ນະ ມາພະຍາຍາມເຮັດໃຫ້ຂ້ານ້ອຍນີ້ບໍ່ໃຫ້ທານ, ໃຫ້ເຊົາໃຫ້ທານ, ແຕ່ຂ້ານ້ອຍກໍບໍ່ເຊົາ. ສຸດທ້າຍແລ້ວເທວະດາຕົນນີ້ຖືກຂັບໄລ່ອອກໄປແລ້ວ, ເຫັນໂທດໂດຍຄວາມເປັນໂທດ, ມາຂໍຂະມາລາໂທດ, ຂໍພະອົງຈົ່ງອົດໂທດຖອນ, ວ່າຊັ້ນ. ພະພຸດທະເຈົ້າກໍເລີຍເວົ້າວ່າ ບຸກຄົນໃດກໍຕາມເດີ ເມື່ອຄວາມຊົ່ວຍັງບໍ່ສົ່ງຜົນຫັ້ນນະ, ເຂົາກໍຍ່ອມເຫັນຄວາມຊົ່ວວ່າເປັນຄວາມດີຢູ່, ແຕ່ມື້ໃດຄວາມຊົ່ວສົ່ງຜົນ, ມື້ນັ້ນແຫຼະເຂົາຈຶ່ງຈະເຫັນວ່າຄວາມຊົ່ວນັ້ນເປັນຄວາມຊົ່ວແທ້. ແຕ່ວ່າບຸກຄົນບາງຄົນເຮັດຄວາມດີຢູ່, ຄວາມດີຍັງບໍ່ສົ່ງຜົນ, ເຂົາກໍເຫັນວ່າຄວາມດີນັ້ນເປັນຄວາມຊົ່ວຢູ່ຕາບນັ້ນ. ແຕ່ເມື່ອໃດຄວາມດີໄດ້ໂອກາດສົ່ງຜົນ, ບຸກຄົນນັ້ນຈຶ່ງເຫັນຄວາມດີວ່າເປັນຄວາມດີແທ້. ຕັດຄາຖານີ້ຈົບລົງ, ເທວະດາບັນລຸເປັນພະໂສດາບັນ. ບັນລຸເປັນພະໂສດາບັນ ຈາກຊັງພະພຸດທະເຈົ້າຢູ່, ໄດ້ເຂົ້າໄປຟັງທຳ, ບັນລຸເປັນພະໂສດາບັນ. ໂອ້ ອານຸພາບຂອງທຳມະນີ້ບໍ່ແມ່ນທຳມະດາເນາະ, ເຮັດຄົນທີ່ເປັນສັດຕູໃຫ້ເປັນມິດໄດ້, ທຳມະນີ້ນະ. ເຮັດຄົນທີ່ຊົ່ວຊ້າລາມົກທີ່ສຸດໃຫ້ກາຍເປັນຄົນດີໄດ້. ເຫັນບໍ່ ອົງຄຸລິມານນະ, ຂ້າຄົນເປັນພັນ, ຟັງທຳໜ້ອຍດຽວ, ກັບໂຕກັບໃຈ, ອອກບວດບັນລຸເປັນພະອະລະຫັນ. ຄັນຊັ້ນອານຸພາບຂອງທຳມະຈຶ່ງເປັນສິ່ງທີ່ເຮົາປະມານບໍ່ໄດ້. ເຄີຍໄດ້ຍິນຄຳວ່າ ອັບປະມາໂນພຸດໂທ, ອັບປະມາໂນທຳໂມ, ອັບປະມາໂນສັງໂຄ ບໍ່? ພະພຸດ ພະທຳ ພະສົງນີ້ເຮົາປະມານບໍ່ໄດ້. ຄັນຊັ້ນມື້ນີ້ນີ້ ອາດຕະມາຍັງດີໃຈນຳອາຈານບີເພິ່ນເດ້. ເພິ່ນວ່າ ອາຈານໄປເທດໃຫ້ຂ້ານ້ອຍແດ່ເດີ, ຢາກໃຫ້ຊາວບ້ານໄດ້ມີໂອກາດຟັງທຳ ວ່າຊັ້ນ. ເພິ່ນເຫັນອານຸພາບຂອງທຳມະຫັ້ນນະ ວ່າທຳມະມັນດີຫຼາຍນະ, ທຳມະມັນດີຫຼາຍ. ບາງຄົນນີ້ຊົ່ວຊ້າເອົາແທ້ເອົາວ່າ, ບໍ່ມີຜູ້ໃດທີ່ຈະບອກກ່າວຕັກເຕືອນໄດ້ເລີຍ. ອາໄສການຟັງທຳປຶບ ປ່ຽນແປງເອງ, ປ່ຽນແປງເອງເລີຍ ແມ່ອອກເອີຍ. ຄັນຊັ້ນທຳມະສຳຄັນເນາະ. ເທວະດາຕົນນີ້ກໍຄືກັນ, ໄດ້ຟັງທຳໜ້ອຍດຽວ ບັນລຸເປັນພະໂສດາບັນໄປ. ຄັນຊັ້ນເນາະ, ມື້ນີ້ກໍນຳທຳມະໜ້ອຍໜຶ່ງມາກ່າວມາເວົ້າໃຫ້ຍາດໂຍມໄດ້ຟັງ. ກໍຢາກໃຫ້ຍາດໂຍມໄດ້ສະຕິແບບນີ້ວ່າ ເຖິງແມ່ນວ່າເຮົາເຮັດຄວາມດີຢູ່, ເຮົາຍັງບໍ່ມັ່ງຄັ່ງລ່ຳລວຍ, ບໍ່ໄດ້ດີມີສຸກເໝືອນຄົນອື່ນເຂົາກໍຢ່າ, ເພາະວ່າອະດີດເຮົາເຮັດມາບໍ່ດີ. ປັດຈຸບັນນີ້ຄັນຫາກເຮົາຍັງຄິດຈະເຮັດບໍ່ດີອີກ, ມັນກໍຕ້ອງປະສົບຜົນທີ່ບໍ່ດີໃນອະນາຄົດເນາະ. ແຕ່ບາງຄົນ ເອົາແຫຼະ ປັດຈຸບັນນີ້ເຂົາບໍ່ເຮັດຄວາມດີເລີຍ, ແຕ່ເຂົາຍັງມັ່ງມີສີສຸກຢູ່, ກໍຂໍໃຫ້ຮູ້ເຖີດວ່າ ເຂົາກຳລັງສະເຫວີຍຜົນຂອງກຳດີເກົ່າເຂົາຢູ່. ແຕ່ມື້ນີ້ ປັດຈຸບັນນີ້ ເຂົາຍັງເຮັດຄວາມຊົ່ວຢູ່ແນ່ນອນ, ອະນາຄົດຂອງເຂົາກະຈະມີແຕ່ຄວາມທຸກແນ່ນອນ. ຄັນຊັ້ນເຮົາບໍ່ຕ້ອງໄປອິດສາເຂົາເນາະ, ມີແຕ່ເຮັດເຮົາໃຫ້ດີທີ່ສຸດ, ພະຍາຍາມຄິດດີໆ, ພະຍາຍາມເວົ້າແຕ່ແນວດີໆ, ພະຍາຍາມເຮັດແຕ່ແນວດີໆ, ພະຍາຍາມເຂົ້າວັດຟັງທຳ, ເຂົ້າໄປຫາຄູບາອາຈານ, ສອບສວນທວນຖາມ, ມີທຸກອັນໃດເກີດຂຶ້ນໃຫ້ເຂົ້າໄປຫາຄູບາອາຈານ, ໃຫ້ເພິ່ນໄດ້ເວົ້າທຳມະໃຫ້ຟັງ, ນຳທຳມະມາຕັກມາເຕືອນ ແລະ ເອົາໄປປະພຶດປະຕິບັດຕາມບຳບັດທຸກເຮົາໃຫ້ໄດ້ໃນປັດຈຸບັນນີ້. ອາຈານມື້ນີ້ກະຄົງຈະບໍ່ໄດ້ເວົ້າອີ່ຫຍັງຫຼວງຫຼາຍພາຍມາກ, ກະຂໍຈົບການກ່າວທຳມະລົງພຽງເທົ່ານີ້. ຂໍອະນຸໂມທະນາບຸນນຳເຈົ້າພາບເຈົ້າສັດທາເໝິດສູ່ຜູ້ສູ່ຄົນ, ພ້ອມທັງຊາວບ້ານ, ນ້ອງນ້ອຍ, ນັກຮຽນ ແລະກະອຳນາດການປົກຄອງທຸກພາກສ່ວນທີ່ໄດ້ມີສ່ວນຂັບເຄື່ອນງານປະຕິບັດທຳໃນຄັ້ງນີ້ໃຫ້ເປັນໄປໄດ້ດ້ວຍດີ. ກໍຂໍໃຫ້ບຸນນີ້ຈົ່ງເປັນປັດໄຈອຳນວຍອວຍໄຊໃຫ້ທຸກຄົນທຸກທ່ານ ຈົ່ງໄດ້ປະສົບພົບເຈີແຕ່ຄວາມສຸກ, ປາສະຈາກທຸກທັງປວງ. ຫາກປາດຖະໜາສິ່ງໜຶ່ງປະການໃດ ອັນເປັນໄປໃນທາງທີ່ຊອບປະກອບດ້ວຍທຳແລ້ວ, ກໍຂໍໃຫ້ຄວາມປາດຖະໜາຂອງທຸກຄົນທຸກທ່ານຈົ່ງສຳເລັດ, ຈົ່ງສຳເລັດໂດຍທົ່ວກັນທຸກທ່ານທຸກຄົນເທີ້ນ.